ຂໍເຊີນຈະເລີນພອນ ພໍ່ອອກແມ່ອອກພຸດທະບໍລິສັດທັງຫຼາຍ ຜູ້ມັກໃຄ່ໃນການຟັງທຳມະຈາກພະສົງອົງຄະເຈົ້າ ຍາທ່ານຍາຄູ ຂໍສິນຂໍທຳຈົ່ງເກີດມີແກ່ທ່ານຜູ້ຟັງທັງຫຼາຍ. ມື້ນີ້ວັນທີ 1 ເດືອນ 9 ພ.ສ. 2561 ຄ.ສ. 2018 ຂໍໃຫ້ທ່ານຮັບຊົມຮັບຟັງໄດ້ແລ້ວ ນະໂອກາດບັດນີ້. ມະໂນບຸບພັງຄະມະທຳມາ ມະໂນເສດຖາ ມະໂນມາຍາ ມະນະສະເຈ ປະທຸຍເທນະ ປະສາຕິວາ ກະໂລຕິວາ ຕະໂຕນັງ ທຸກຂະມັນເວຕິ. ຈັກກັງວາ ວະຫະໂຕ ປະທັງ. ທຳທັງຫຼາຍມີໃຈເປັນຫົວໜ້າ ມີໃຈເປັນໃຫຍ່ ສຳເລັດແລ້ວດ້ວຍໃຈ. ຖ້າເວົ້າຫຼືວ່າເຮັດຢ່າງໃດລົງໄປດ້ວຍໃຈທີ່ຊົ່ວແລ້ວ ຄວາມທຸກຍ່ອມຕິດຕາມຕົວເຂົາໄປ ເໝືອນດັ່ງຕີນກວຽນທີ່ປິ່ນໄປຕາມຕີນງົວທີ່ແກ່ກວຽນໄປສັນນັ້ນ. ເລື່ອງພະຈັກຂຸບານເຖລະ. ຄາວທີ່ພະຈັກຂຸບານຍັງເປັນຄະລືຫັດຢູ່ນັ້ນ ເມື່ອເພິ່ນໄດ້ຟັງເຊິ່ງພະທຳມະເທດສະໜາຂອງພະບໍລົມມະສາສະດາແລ້ວ ເພິ່ນເກີດມີສັດທາຄວາມເຫຼື້ອມໃສ ຈຶ່ງໄດ້ຕັດສິນໃຈອອກບວດໂດຍມອບຊັບສິນສົມບັດທັງໝົດໃຫ້ແກ່ຜູ້ເປັນນ້ອງຊາຍ. ເມື່ອບວດແລ້ວເພິ່ນໄດ້ບຳເພັນພຽນຢ່າງແຮງກ້າ ເຖິງແມ່ນວ່າຈະເຈັບຕາ ເພິ່ນກໍບໍ່ຍອມຮັບການປິ່ນປົວ ຈົນຕາບອດ ພ້ອມໆກັບໄດ້ບັນລຸພະອະລະຫັນຕະຜົນ. ໃນວັນໜຶ່ງ ໃນຂະນະທີ່ເພິ່ນຍ່າງຈົງກົມຢູ່ນັ້ນ ເພິ່ນໄດ້ຢຽບແມງໄມ້ຕາຍໂດຍບໍ່ຮູ້ສຶກຕົວ. ເມື່ອພິກຂຸທັງຫຼາຍເຫັນເຊັ່ນນັ້ນ ຈຶ່ງໄດ້ນຳເອົາເຫດການດັ່ງກ່າວຂຶ້ນຂາບທູນແດ່ພະຜູ້ມີພະພາກເຈົ້າໃຫ້ຮູ້. ພະພຸດທະອົງໄດ້ຕັດວ່າພະຈັກຂຸບານເປັນພະອະລະຫັນ. ເພິ່ນບໍ່ມີເຈດຕະນາທີ່ຈະຂ້າສັດໃຫ້ເຖິງແກ່ຄວາມຕາຍ. ເພື່ອແກ້ຄວາມສົງໄສຂອງພິກຂຸເຫຼົ່ານັ້ນ ພະຍອດແກ້ວສັບພັນຍູຈຶ່ງໄດ້ຕັດພະຄາຖາທີ່ໄດ້ຍົກຂຶ້ນມາເບື້ອງຕົ້ນນັ້ນແລ. ພິກຂຸທັງຫຼາຍຢາກຮູ້ເຖິງບຸບພະກຳທີ່ເຮັດໃຫ້ພະຈັກຂຸບານຕາບອດ. ພະຍອດແກ້ວສັບພັນຍູໄດ້ຕັດບາບກຳທີ່ພະຈັກຂຸບານເຖລະໄດ້ສ້າງໄວ້ໃນອະດີດຕະຊາດນັ້ນວ່າ ເພິ່ນເປັນທ່ານໝໍປົວຕາ ໄດ້ປົວແມ່ເຖົ້າຄົນໜຶ່ງ ຜູ້ທຸກຍາກຕາຟາງຜູ້ໜຶ່ງ. ແມ່ຕູ້ເຖົ້າພ້ອມດ້ວຍລູກສາວ ໄດ້ໃຫ້ຄຳໝັ້ນສັນຍາວ່າ ຖ້າວ່າປົວດີຈະຂໍເປັນທາດຮັບໃຊ້. ເມື່ອທ່ານໝໍປົວດີແລ້ວ ແມ່ຕູ້ເຖົ້າຜູ້ນັ້ນບໍ່ປະຕິບັດຕາມຄຳສັນຍາ ໂດຍຕົວະວ່າຕົນບໍ່ເຫັນຮຸ່ງຢູ່. ທ່ານໝໍໜຸ່ມຈຶ່ງໄດ້ເອົານ້ຳມັນຢອດໃສ່ຕາ ເຮັດໃຫ້ຕາບອດຄືເກົ່າ. ດ້ວຍບຸບພະກຳອັນນັ້ນ ນຳມາສະໜອງເຮັດໃຫ້ພະຈັກຂຸບານຕາບອດໃນຊາດນີ້. ມະໂນບຸບພັງຄະມະທຳມາ ມະໂນເສດຖາ ມະໂນມາຍາ ມະນະສະເຈ ປະສັນເນນະ ປະສາຕິວາ ກະໂລຕິວາ ຕະໂຕນັງ ສຸຂະມັນເວຕິ ສາຍາວາວະຫະ ສາຍາວາ ອາຍຸປາຍິນີຕິຕິ. ທຳທັງຫຼາຍມີໃຈເປັນຫົວໜ້າ ມີໃຈເປັນໃຫຍ່ ສຳເລັດແລ້ວດ້ວຍໃຈ. ຖ້າເວົ້າ ຖ້າຄົນໃດມີໃຈຜ່ອງໃສບໍລິສຸດແລ້ວ ເວົ້າຢູ່ກໍຕາມ ເຮັດຢູ່ກໍຕາມ ດ້ວຍໃຈອັນບໍລິສຸດ ແລະ ສະອາດແລ້ວ, ຄວາມສຸກຍ່ອມຕິດຕາມເຂົ້າໄປເໝືອນດັ່ງເງົາຕາມຕົວເຂົ້າໄປສັນນັ້ນແລ. ເລື່ອງມັດທະກຸດທະລີ. ໃນສະໄໝໜຶ່ງ ພະບໍລົມສາສະດາໄດ້ປາລົບມັດທະກຸດທະລີ ເປັນລູກຊາຍຄົນດຽວຂອງພາມຂີ້ຖີ່ຜູ້ໜຶ່ງ. ທ່ານພາມໄດ້ເຮັດຕ່າງຫູຄຳໃຫຍ່ຄູ່ໜຶ່ງດ້ວຍຕົນເອງໃຫ້ລູກ ໂດຍບໍ່ຈ້າງຊ່າງ ເພາະຢ້ານເສຍຄ່າແຮງງານ. ເວລາລູກຊາຍເຈັບໄຂ້ກໍບໍ່ກ້າໄປຫາໝໍ. ເມື່ອການປ່ວຍໄຂ້ໜັກຂຶ້ນ ແລະ ໃກ້ຈະໝົດລົມຫາຍໃຈນັ້ນ, ພະບໍລົມສາສະດາໄດ້ສະເດັດໄປ ແລະ ໄດ້ເປັ່ງພະໂອພາດລັດສະໝີໃຫ້ມັດທະກຸດທະລີ. ເມື່ອເຫັນເຊິ່ງພະລັດສະໝີ, ລາວເກີດມີຄວາມເຫຼື້ອມໃສ ແລະ ໄດ້ທຳການກິລິຍາຕາຍລົງໃນຂະນະນັ້ນແລ ໄປເກີດໃນຕາວະຕິງສາເທວະໂລກ. ເມື່ອເຫັນພາມຜູ້ເປັນບິດາມີຄວາມໂສກເສົ້າ, ຈຶ່ງແປງເພດເປັນກຸມານນ້ອຍລົງມາຊ່ວຍໃຫ້ພາມຫາຍຈາກຄວາມໂສກ ແລະ ມີຄວາມເຫຼື້ອມໃສໃນພະພຸດທະສາສະໜາ ແລ້ວກັບຄືນສູ່ເທວະໂລກ. ໃນເຊົ້າມື້ໃໝ່, ພາມໄດ້ນິມົນພະສາສະດາພ້ອມດ້ວຍພະສົງບໍລິວານ 500 ອົງ ໄປສັນພັດຕາຫານທີ່ເຮືອນຂອງຕົນ ແລະ ທູນຖາມເລື່ອງການພຽງແຕ່ເຫຼື້ອມໃສໃນພະອົງເທົ່ານັ້ນ, ບໍ່ໄດ້ສ້າງບຸນຢ່າງອື່ນ, ກໍໄປເກີດໃນສະຫວັນໄດ້ເລີຍ, ພະອົງຜູ້ຈະເລີນ. ໃນຂະນະນັ້ນ ພະພຸດທະອົງຈຶ່ງໄດ້ອະທິຖານໃຫ້ມັດທະກຸດທະລີເທວະບຸດລົງມາສະແດງເຫດຜົນ ເປັນພະຍານຫຼັກຖານແກ່ຊຸມຊົນໃນທີ່ນັ້ນເຫັນ ແລ້ວຈຶ່ງຕັດພະຄາຖາດັ່ງທີ່ໄດ້ຍົກຂຶ້ນມາຂ້າງຕົ້ນນັ້ນແລ. ອັກໂກສິມັງ ອາວະສິມັງ ອາສິນິມັງ ອາຫະສິເມ ເຍຈະຕັງ ອຸປະໄນຫັນຕິ ເອລັງ ເຕສັງ ນະສຳມະຕິ. ໃຜທີ່ມົວແຕ່ອາຄາດຫງຳເງືອກຢູ່ໃນໃຈ ວ່າເຂົາດ່າເຮົາ, ເຂົາຕີເຮົາ, ເຂົາລັກຂະໂມຍຂອງເຮົາ, ເວນຂອງເຂົາ, ຍ່ອມບໍ່ມີທາງທີ່ຈະລະງັບໄດ້, ສິ້ນສຸດລົງໄດ້. ອັກໂກສິມັງ ອາວະທິມັງ ອາສິນິມັງ ອາຫະສິເມ ເຍຈະຕັງ ນຸປະໄນຫັນຕິ ເວລັງ ເຕສຸ ປະສຳມະຕິ. ໃຜທີ່ບໍ່ຄິດອາຄາດຫງຳເງືອກໃນໃຈ ວ່າເຂົາຕີເຮົາ, ເຂົາແພ້ເຮົາ, ເຂົາລັກຂະໂມຍຂອງເຮົາ, ເວນຂອງເຂົາຍ່ອມລະງັບດັບຫາຍໄປໄດ້ສັນນັ້ນແລ. ເລື່ອງພະຕິດສະເຖລະ. ພະບໍລົມສາສະດາໄດ້ປາລົບພະຕິດສະເຖລະ ຜູ້ທີ່ເປັນໂອລົດຂອງພະປິຕຸສາ ອາວຂອງພະອົງເອງ ອອກຜະໜວດເມື່ອມີພະຊົນແກ່ ເພິ່ນຈຶ່ງມີມານະ ຍ້ອນວ່າຕົນເຖົ້າ ແລະ ອາຍຸແກ່ກວ່າ ຈຶ່ງບໍ່ໄຫວ້ພະປະຕິບັດຕໍ່ພະອາຄັນຕຸກະຕາມວິໄນສົງ. ພະສາສະດາຈຶ່ງປັບໂທດໃຫ້ໄປຂໍຂະມາລາໂທດຕໍ່ພິກຂຸເຫຼົ່ານັ້ນ, ເພິ່ນດື້ບໍ່ເຮັດຕາມຮັບສັ່ງ. ພະພຸດທະອົງຈຶ່ງໄດ້ຕັດເລົ່າເລື່ອງພະຕິດສະເຖລະຜູ້ດື້ໃຫ້ພິກຂຸທັງຫຼາຍຟັງວ່າ, ດູກ່ອນພິກຂຸທັງຫຼາຍເອີຍ, ຕັ້ງແຕ່ຄັ້ງທີ່ພະຕິດສະເຖລະເປັນລຶສີຊື່ວ່າເທວະລະ, ສ່ວນພະອົງເອງກໍເປັນລຶສີຊື່ວ່ານາລະທະ, ເກີດມີການຜິດຖຽງກັນຂຶ້ນ, ເທວະລະບໍ່ຍອມຂໍຂະມາ. ເລື່ອງນີ້ຈຶ່ງຮ້ອນໄປເຖິງພະເຈົ້າພາລານະສີ ສະເດັດໄປໃຫ້ລຶສີເທວະລະຂໍໂທດລຶສີນາລະທະ, ແຕ່ເທວະລະບໍ່ຍອມປະຕິບັດຕາມ. ມາໃນບັດນີ້ ພະຕິດສະເຖລະນີ້ກໍຍັງດື້ດ້ານເໝືອນດັ່ງໃນອະດີດນັ້ນຢູ່. ບັດນັ້ນພະຍອດແກ້ວສັບພັນຍູຈຶ່ງໄດ້ຕັດພະຄາຖາດັ່ງທີ່ໄດ້ຍົກຂຶ້ນມາເບື້ອງຕົ້ນນັ້ນແລ ໃຫ້ພິກຂຸທັງຫຼາຍຟັງ. ໃນທີ່ສຸດເມື່ອໄດ້ຟັງພະທຳມະເທດສະໜາກ່ຽວກັບບຸບພະກຳໃນອະດີດຕະຊາດ ຈາກພະຍອດແກ້ວສັບພັນຍູແລ້ວ, ພະຕິດສະເຖລະກໍໄດ້ຍອມໄປຂໍຂະມາພະອາຄັນຕຸກະເຖລະເຫຼົ່ານັ້ນ. ນະຫິເວເລນະເວລານິ ສຳມັດຕິຖະ ກຸທາຈະນັງ ອະເວເຣນະຈະສຳມັດຕິ ເອສະທຳໂມ ສະນັນຕະໂນຕິຕິ. ຕັ້ງແຕ່ໃດໆມາ ໃນໂລກນີ້ເວນຍ່ອມບໍ່ມີທາງທີ່ຈະລະງັບລົງໄດ້ດ້ວຍການຈອງເວນ ຜູກເວນກັນຕໍ່, ແຕ່ຈະລະງັບໄດ້ດ້ວຍການບໍ່ຈອງເວນ. ອັນນີ້ເປັນກົດເກນທີ່ຕາຍຕົວ. ເລື່ອງນາງກາລີຍັກຂີນີ. ພະຜູ້ມີພະພາກເຈົ້າໄດ້ປາລົບນາງໝັນທີ່ຢູ່ກັບຜົວມາເປັນເວລາຫຼາຍປີ ບໍ່ມີລູກ. ນາງຢ້ານຜົວຈະໄປມີເມຍນ້ອຍ ກໍເລີຍໄປຫາເມຍນ້ອຍໃຫ້ຜົວໄວ້ກ່ອນ. ເມື່ອເມຍນ້ອຍຕັ້ງທ້ອງ, ນາງກໍໄດ້ແຕ່ງຢາພິດ ເພື່ອເຮັດໃຫ້ລູກໃນທ້ອງລຸເຖິງສອງເທື່ອ. ໃນເທື່ອທີສາມ ເມຍນ້ອຍທົນຕໍ່ຢາພິດບໍ່ໄດ້ ກໍໄດ້ເຖິງແກ່ຄວາມຕາຍ. ນາງທັງສອງຕ່າງກໍອາຄາດຈອງເວນກັນ. ໃນຊາດຕໍ່ມາ ເມຍນ້ອຍກັບຊາດມາເກີດເປັນແມວ, ເມຍຫຼວງເກີດມາເປັນໄກ່. ໃນຊາດຕໍ່ມາ ເມຍນ້ອຍກັບຊາດມາເກີດເປັນກວາງ, ເມຍຫຼວງເກີດມາເປັນເສືອເຫຼືອງ. ໃນຊາດທີສາມນີ້ ເມຍນ້ອຍໄດ້ເກີດມາເປັນນາງຍັກຂີນີ, ສ່ວນເມຍຫຼວງເກີດມາເປັນນາງກຸນລະທິດາ. ໃນຊາດນີ້ນາງຍັກຂີນີໄດ້ກິນລູກນາງກຸນລະທິດາສອງເທື່ອ. ໃນເທື່ອທີສາມ ນາງກຸນລະທິດາໄດ້ອຸ້ມລູກນ້ອຍແລ່ນເຂົ້າໄປໃນພະວິຫານເຊຕະວັນ. ໃນຂະນະນັ້ນ ພະບໍລົມສາສະດາໄດ້ສະແດງທຳແກ່ພຸດທະບໍລິສັດຢູ່. ນາງໄດ້ອຸ້ມລູກນ້ອຍເຂົ້າໄປຖວາຍພະຜູ້ມີພະພາກເຈົ້າໃນເວລານັ້ນ. ນາງຍັກຂີນີກໍແລ່ນມາທັນ. ພະອົງໄດ້ເອີ້ນນາງຍັກຂີນີເຂົ້າໄປໃນຕໍ່ໜ້າພະພັກ ແລ້ວຕັດສະແດງທຳມິຄາຖາ ດັ່ງທີ່ໄດ້ຍົກຂຶ້ນມາເບື້ອງຕົ້ນນີ້ແລ. ປະ ເຣຈະນະວິຊານັນຕິ ຍະມະເມທະຄະມະມະເສ. ເຍຈະຕັດຖາວິຊານັນຕິ ຕະໂຕສຳມະຕິເມທະຄະຕີຕິ. ຄົນທົ່ວໄປຄິດບໍ່ເຖິງດອກວ່າ ຕົນຈະເຖິງເຊິ່ງຄວາມພິນາດຈິບຫາຍ ຍ້ອນຄວາມຜິດຖຽງກັນ. ສ່ວນຜູ້ທີ່ຮູ້ເຖິງເຊິ່ງຄວາມຈິງເຊັ່ນນັ້ນແລ້ວ ເຂົາເຈົ້າຍ່ອມບໍ່ຜິດຖຽງກັນຕໍ່ໄປອີກນັ້ນແລ. ເລື່ອງພິກຂຸໃນເມືອງໂກສຳພີ. ຄາວເມື່ອພະບໍລົມສາສະດາໄດ້ປະທັບຢູ່ໃນນະຄອນໂກສຳພີ, ພະພຸດທະອົງຊົງປາລົບພິກຂຸທັງຫຼາຍໃນເມືອງນັ້ນ ທີ່ເກີດມີການຜິດຖຽງກັນຂຶ້ນ ດ້ວຍເຫດປັບອາບັດກັນເລັກນ້ອຍ. ພາຍຫຼັງມາໄດ້ມີການຜິດຖຽງກັນແຮງຂຶ້ນ, ເລີຍກາຍເປັນເລື່ອງໃຫຍ່ຈົນຮ້ອນໄປຮອດພະສາສະດາ. ພະອົງໄດ້ສະເດັດໄປຫ້າມໄວ້, ແຕ່ພິກຂຸເຫຼົ່ານັ້ນບໍ່ຟັງ. ໃນທີ່ສຸດ ພະຍອດແກ້ວສັບພັນຍູໄດ້ຫຼີກໄປຈຳພັນສາຢູ່ໃນປ່າລະຄິດຕະວັນ ແຕ່ລຳພັງພະອົງດຽວ. ເມື່ອຊາວເມືອງເຫັນເຫດການອັນບໍ່ເປັນຕາປາດຖະໜາຂອງພິກຂຸເຫຼົ່ານັ້ນ ເຮັດໃຫ້ອົງສົມເດັດພະຜູ້ມີພະພາກເຈົ້າຕ້ອງໄດ້ສະເດັດອອກຈາກພະນະຄອນ. ເຂົາເຈົ້າຂາຍສັດທາ, ບໍ່ສະແດງຄວາມເຄົາລົບ, ບໍ່ໃຫ້ການອຸປະຖາກປະຖຳດ້ວຍປັດໄຈສີ່. ພິກຂຸເຫຼົ່ານັ້ນຮູ້ສຶກສຳນຶກໂທດ, ຈຶ່ງພ້ອມກັນສົ່ງຂ່າວສານໄປຍັງພະອານົນ ໃຫ້ຊ່ວຍນຳພາຕົນໄປທູນຂໍຂະມາລາໂທດ. ພະອົງກໍຊົງຮັບ ແລ້ວສະເດັດກັບມາສະໝານສາມັກຄີກັນດ້ວຍພະທຳມິກາຖາ ທີ່ຂ້າວຊາດົກແລ້ວຕັດພະຄາຖາດັ່ງທີ່ໄດ້ຍົກຂຶ້ນມານັ້ນ. ສຸພານຸປັດສິງ ວິຫາຣັນຕັງ ອິນຊີເຢສຸ ອະສັງວຸດຕັງ ໂພຊະນຳຫິ ອະມັນຕັນຍຸງ ກຸດສິຕັງ ຫິນະວິລິຍັງ ຕັງເວປະສະຫະຕິ ມາໂຮ ວາໂຕ ລຸກຂັງວາ ທຸບພະລັງ. ມານຍ່ອມບໍ່ສ້າງຄວາມເສຍຫາຍຕໍ່ບຸກຄົນຜູ້ທີ່ ມານຍ່ອມສ້າງຄວາມເສຍຫາຍຕໍ່ບຸກຄົນຜູ້ທີ່ມັກສວຍມັກງາມ, ບໍ່ຄວບຄຸມອິນຊີ, ບໍ່ຮູ້ຈັກປະມານໃນການບໍລິໂພກອາຫານ, ຂີ້ຄ້ານ ແລະ ອ່ອນແອ ເໝືອນຕົ້ນໄມ້ທີ່ບໍ່ແຂງແຮງ, ເມື່ອຖືກລົມພັດຍ່ອມລົ້ມລົງຢ່າງງ່າຍດາຍ. ອະສຸພານຸປັດສິງ ວິຫາຣັນຕັງ ອິນຊີເຢສຸ ສຸສັງວຸດຕັງ ໂພຊະນຳຫິ ຈະມັນຕັນຍຸງ ສັດທັງ ອາຣັດຖະວິລິຍັງ ຕັງເວນະປະຫະຕິ ມາໂລ ວາໂຕ ເສສັງວາ ບັບພະຕັງ. ມານຍ່ອມບໍ່ສາມາດເຮັດຄວາມບໍ່ດີໃຫ້ບຸກຄົນຜູ້ທີ່ບໍ່ຕົກເປັນທາດຂອງຄວາມງາມ, ຮູ້ຈັກຄວບຄຸມອິນຊີ, ຮູ້ຈັກປະມານໃນການບໍລິໂພກຊຶ່ງອາຫານ, ມີສັດທາ, ມີຄວາມໝັ່ນພຽນ, ເໝືອນດັ່ງລົມຍ່ອມບໍ່ສາມາດທີ່ຈະພັດໃຫ້ພູເຂົາຫີນລົ້ມລົງໄດ້. ເລື່ອງພະຈຸລະການ ແລະ ພະມະຫາການເຖລະ. ພະບໍລົມສາສະດາຊົງປາລົບພະຈຸລະການ ແລະ ພະມະຫາການເຖລະ. ພະຈຸລະການເປັນນ້ອງຊາຍຂອງພະມະຫາການເຖລະເຈົ້າ ຜູ້ນ້ອງບວດຕາມຜູ້ອ້າຍບໍ່ເຖິງພັນສາກໍລາສິກຂາ ຍ້ອນວ່າພວກເມຍເກົ່າພາກັນໄປລົບກວນຊວນໃຫ້ສິກ. ສ່ວນຜູ້ເປັນອ້າຍນັ້ນ ເພິ່ນບວດດ້ວຍສັດທາແທ້ໆ ແລະ ຕັ້ງໃຈບຳເພັນພຽນຈະເລີນອະສຸກະກຳມະຖານ ຈົນໄດ້ສຳເລັດພະອໍລະຫັນ ພ້ອມດ້ວຍປະຕິສຳພິທາ. ສ່ວນເມຍເກົ່າຂອງເພິ່ນເຫັນຕົວຢ່າງພວກກ່ອນ ຈຶ່ງນິມົນພະບໍລົມສາສະດາພ້ອມດ້ວຍພະພິກຂຸສົງ ຮັບພັດຕາຫານທີ່ເຮືອນຂອງຕົນ. ເມື່ອແລ້ວຈາກສັນພັດຕາຫານ ຈຶ່ງໄດ້ທູນຂໍໃຫ້ພະມະຫາການຢູ່ໃຫ້ອະນຸໂມທະນາຄາຖາແຕ່ອົງດຽວ. ພະບໍລົມສາສະດາກໍຊົງອະນຸຍາດໃຫ້. ໃນເມື່ອພະຍອດແກ້ວສັບພັນຍູພ້ອມດ້ວຍສົງບໍລິວານສະເດັດກັບໄປແລ້ວ, ເມຍເກົ່າກໍພາກັນມາອ້ອມເພື່ອຈະໃຫ້ເພິ່ນສິກ. ເພິ່ນຈຶ່ງເຫາະໜີໄປທາງອາກາດ. ພິກຂຸທັງຫຼາຍຈຶ່ງພາກັນສົນທະນາເລື່ອງພະມະຫາການ ແລະ ພະຈຸລະການຕ່າງໆນານາ. ພະພຸດທະອົງຈຶ່ງຕັດເຊິ່ງພະທຳມິກຄາຖາ ເພາະເລື່ອງນີ້ເປັນຕົ້ນເຫດ ດັ່ງພະຄາຖາທີ່ໄດ້ຍົກຂຶ້ນມາເບື້ອງຕົ້ນນີ້ແລ. ອະນິກາສາໂວກາສາວັງ ໂຍ ວັດຖັງ ປະລິທະເຫສະຕິ ອະຕິອະເປໂຕ ທະມະສັດເຈນະ ນະໂສ ພາສາວະມາລະຫະຕິ. ຄົນທີ່ມີກິເລດຄອບງຳຈິດໃຈຢູ່ ບໍ່ມີການບັງຄັບຈິດໃຈຕົນເອງ ແລະ ບໍ່ມີຄວາມຊື່ສັດ, ເຖິງແມ່ນວ່າຈະຄອງເຊິ່ງຜ້າກາສາວະພັດກໍຕາມ, ແຕ່ກໍບໍ່ສົມຄວນກັບຜ້າກາສາວະພັດນັ້ນເລີຍ.